ດາວໂຫຼດແອັບດາຟາໂກມື້ນີ້ ມີແຕ່ໂຊກກັບໂຊກ. ດາວໂຫຼດມື້ນີ້ ຮັບຟຣີທັນທີ 50,000 ຄະແນນ. ນອກຈາກທ່ານຈະໄດ້ຮັບ 50,000 ຄະແນນແລ້ວ, ທ່ານຍັງມີສິດໝູນວົງລໍ້ດາວຟ້ານຳຕື່ມອີກໃດ໋ ເພື່ອເອົາຄະແນນພິເສດຊັ້ນທີ 2 10,000 ເຖິງ 200,000 ຄະແນນ. ຮັບສ່ວນຫຼຸດທັນທີ 18% ເວລາທ່ານຊື້ເລກ ແລະ ທ່ານຍັງຈະໄດ້ຮັບເງິນແນະນຳ 4% ເວລາໝູ່ທ່ານຊື້ເລກຕື່ມອີກ. ຢ່າລືມດາວໂຫຼດແອັບດາຟາໂກກັນຫຼາຍໆເດີ້. ແອັບດຽວຄົບຈົບທີ່ດາຟາໂກ. ແຂວງຈຳປາສັກປະກາດພະນັກງານການນຳຂັ້ນສູງຂອງແຂວງອອກພັກການຮັບອຸດໜູນບຳນານ. ແຂວງຈຳປາສັກໄດ້ຈັດພິທີປະກາດພະນັກງານການນຳຂັ້ນສູງຂອງແຂວງອອກພັກການຮັບອຸດໜູນບຳນານ ໃນວັນທີ 24 ມິຖຸນາ 2026 ຢູ່ທີ່ຫ້ອງປະຊຸມໃຫຍ່ຂອງສະພາປະຊາຊົນແຂວງຈຳປາສັກ ໂດຍການເປັນປະທານຂອງທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ກຳມະການພັກແຂວງ, ອະດີດການນຳຂອງແຂວງ, ຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງ, ຫົວໜ້າພະແນກການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ, ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກ ໄດ້ຜ່ານມະຕິຕົກລົງຂອງເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ທ່ານ ສາຍທອງ ໄຊຍະວົງ ຮອງເລຂາຄະນະບໍລິຫານງານພັກແຂວງສະໄໝທີ 8 ປະທານສະພາປະຊາຊົນແຂວງຈຳປາສັກຊຸດທີ 4 ອາຍຸກະສຽນ 66 ປີ, ອາຍຸການ 39 ປີ, ອອກພັກການຮັບອຸດໜູນບຳນານ. ຈາກນັ້ນໃນພິທີໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຈຳປາສັກ ເລກທີ 551 ແລະ ເລກທີ 552 ທັບ ຄປຂ ວ່າດ້ວຍການອະນຸມັດໃຫ້ທ່ານ ປະລິນຍາເອກ ສົມໄຊ ສີຫາຈັກ ປະທານຄະນະກຳມະການນິຕິກຳ, ຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງ, ອາຍຸກະສຽນ 63 ປີ, ອາຍຸການ 44 ປີ ແລະ ທ່ານ ມະນີວົງ ແສນຫຼາດ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ຂອງສະພາປະຊາຊົນແຂວງຈຳປາສັກ, ອາຍຸກະສຽນ 64 ປີ, ອາຍຸການ 41 ປີ, ອອກພັກການຮັບອຸດໜູນບຳນານ. ໂອກາດນີ້, ທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ໄດ້ໃຫ້ກຽດມອບມະຕິຕົກລົງ ແລະ ນະໂຍບາຍໃຫ້ກັບບັນດາທ່ານທີ່ອອກພັກການຮັບອຸດໜູນບຳນານທັງສາມທ່ານຕື່ມອີກ. ພ້ອມດຽວກັນນັ້ນ, ທ່ານເລຂາພັກແຂວງຍັງໄດ້ມີຄຳເຫັນຍ້ອງຍໍຊົມເຊີຍ ແລະ ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ຜົນງານ, ຄຸນງາມຄວາມດີ ແລະ ຜົນສຳເລັດອັນໃຫຍ່ຫຼວງທັງສາມທ່ານ ທີ່ໄດ້ທຸ່ມເທສະຕິປັນຍາ, ເຫື່ອແຮງ, ຄວາມສະຫຼາດສ່ອງໃສເຂົ້າໃນການຊີ້ນຳນຳພາ ແລະ ພັດທະນາເສດຖະກິດສັງຄົມຂອງແຂວງຈຳປາສັກ, ກໍຄືການສ້າງສາພັດທະນາປະເທດຊາດ ຕະຫຼອດໄລຍະຫຼາຍສິບປີຜ່ານມາ.